ຕອນນີ້ເນາະ. ເລີ່ມຂຶ້ນແລ້ວ. ເຫັນວິວເນາະ ຍອມເປັນຍອມຢູ່ເນາະ ເຮືອນເຂົາເນາະ ມັນເຂດນອກເດ້ແຖວນີ້ນະ. ອອກມາເຂດນອກ ຕົວເມືອງມັນຈະຖີ່ກວ່າ. ແມ່ນແຫຼະ ອັນນີ້ມັນຈະເປັນເຂດນອກເລີຍ. ຕອນນີ້ເຄື່ອງບິນກຳລັງຂຶ້ນເນາະ. ຊິລອງຊູມໃຫ້ເບິ່ງເດີ ເບິ່ງໜ້ອຍໆ. ບໍ່ທັນບິດເບກເນາະ. ຈັກໜ້ອຍບິດເບກຢູ່. ຕອນນີ້ກຳລັງໂຄ້ງ. ເປັນນ້ຳອີ່ຫຍັງນີ້? ເປັນນ້ຳແດງຫຼືເປັນນ້ຳຂອງ? ເຮົາກໍເວົ້າໄປມົ້ວເລີຍເນາະ. ເປັນນ້ຳອັນນັ້ນນັ້ນແຫຼະ ໂຕຂົວຂ້າມເຫັນຢູ່ເດ້ ເຫັນຂົວ. ມັນເປັນຂົວນະ ເປັນນ້ຳແດງບໍ່? ກຳລັງບິນຂ້າມແມ່ນ້ຳແດງ. ຕົງກັບແສງຕາເວັນ. ວ້າວ ແມ່ນ້ຳ ເປັນຫຍັງ? ຜາ ໂອ້ ງາມເນາະ. ຕອນນັ້ນແມ່ນ້ຳ ອັນນ່າ ແມ່ນ້ຳຂອງ ຫຼືແມ່ນ້ຳແດງວະ? ຊູມໃຫ້ເບິ່ງ. ຕອນນີ້ກຳລັງຂຶ້ນມາຊັນເມກແລ້ວເນາະ ແມ່ນບໍ່? ເປັນຊັນເມກ ຊັນເມກ ງາມໆ. ງາມຫຼາຍເນາະ ທະເລໝອກ ທະເລກຳລັງງຽງ ປູເມກວ່ານີ້ນະ. ວ້າວ. ມືດເວີຍ ບໍ່ເຫັນ ມີແຕ່ເມກໝົດເລີຍ ມີແຕ່ເມກບັງໝົດນະ ບໍ່ເຫັນຫຍັງເລີຍ ແນມລົງລຸ່ມບໍ່ເຫັນເລີຍນະ. ອ້າວ ໂຄດງາມກ້ອນເມກ. ນັ້ນໄດ໋ ທີ່ຈິງເນາະ ເຮົາຢູ່ເທິງຍັງເຫັນມັນໃຫຍ່. ອ່າງນ້ຳງື່ມເດີພີ່ນ້ອງ. ທະເລລາວ. ທະເລລາວແຫຼະ ຕະຫຼາດມັນກໍສີຄືທະເລນະ ມັນບໍ່ມີຄື້ນຊື່ໆ ໃຫຍ່ເດ້. ຢູ່ໃສເພິ່ນວ່າ? ໃກ້ຊິລົງເນາະ. ໃກ້ຊິລົງສະໜາມບິນວັດໄຕແລ້ວ. ງາມ. ງາມ. ມັນຍັງຕ່ຳຢູ່. ເມກລົງຕ່ຳແລ້ວຝົນຕົກແລ້ວນີ້ນະ. ເຫັນບໍ່ ຢູ່ບ້ານເຮົາກໍຕົກ ອັນນີ້ມັນລົງຕ່ຳເດ້ນີ້. ຕອນນີ້ເລີ່ມລົງສະໜາມບິນແລ້ວເນາະ ສະໜາມບິນວັດໄຕສາກົນ ມາຮອດວຽງຈັນແລ້ວ. ບໍ່ແມ່ນເດ້ໂຕນັ້ນ ໂຕນັ້ນນ້ຳອັນນັ້ນ ນ້ຳຫຍັງວະ ນ້ຳຂອງກໍບໍ່ແມ່ນ ໜອງກໍບໍ່ແມ່ນວະ. ງາມເລີຍ ມາຮອດລາວປ່ຽນສະພາບອາກາດເລີຍເນາະ. ເບິ່ງນີ້ຍັງອຸດົມສົມບູນເນາະ ພູປ່າປ່າໄມ້ຍັງ ໃສ່ກວ້າງ. ມັນເປັນສັນພູໝົດວ່າໂຕນີ້ ຫຼືຕົງປຽງ ພູໝົດເນາະ. ຄັນຕົງປຽງເຂົາອັນນີ້ມີເຮືອນຄົນຢູ່ແລ້ວ. ຕົກໃຈເວີຍຕອນມັນລົງ. ອໍ ນ້ຳຂອງ. ໃຊ່ນ້ຳຂອງເສຍ ພຸ້ນ ພຸ້ນ. ກະລຸນາເຂົ້າໃຈການຮັກສາບ່ອນນັ່ງຂອງທ່ານໃຫ້ແໜ້ນ ແລະ ມອບສັນຍານໂທລະສັບມືຖືຂອງທ່ານໄວ້ ຈົນກວ່າເຮົາຈະຈັດເປັນທີ່ຮຽບຮ້ອຍ. ຂໍຂອບໃຈ. Ladies and gentlemen, we have just been cleared to land at Pattaya International Airport, Vientiane Capital. Please make sure that you fasten your seatbelt tightly and your mobile phone remain turned off until the aircraft has landed. ໃຫ້ອອກເຄື່ອງກ່ອນເດີ ຈັກໜ້ອຍລືມ ໄອ້ອັນນັ້ນ ມັນຢູ່ຊານເມືອງຢູ່. ໃກ້ໆລົງແລ້ວເນາະ ສະໜາມບິນວັດໄຕນະ. ໂອ້ ຢູ່ພຸ້ນກໍນ້ຳຂອງ ເຫັນຢູ່ພຸ້ນ ນ້ຳຂອງ. ມັນກໍພໍໆປະມານກັນກັບຢູ່ຫວຽດນາມຕອນເຮົາຂຶ້ນນັ້ນແຫຼະ ແຕ່ມັນເຂົ້າ ມັນຢູ່ຊານເມືອງເລີຍນະ ສະໜາມບິນ. ເບິ່ງອັນນີ້ ຕົ້ນໄມ້ສູງກວ່ານະຢູ່ລາວ. ຕົ້ນໄມ້ສູງກວ່າເນາະ. ແມ່ນແຫຼະ ແຕ່ມັນກໍໜາແໜ້ນຢູ່ເດ້ ເຫັນບໍ່? ກໍຄືຢູ່ລາວ ຢູ່ຫວຽດນີ້ມັນຈະວ່າແບບເຮືອນ. ວ້າວ ສູງກວ່າຕົ້ນໄມ້. ລົງແລ້ວ ລົງແລ້ວພີ່ນ້ອງ. ລົງແລ້ວເດີ. ລົງແລ້ວ. ວ້າວ ຮອດສະໜາມບິນວັດໄຕເດີ. ໂອ້ ວ້າວ ລົງໄປສຸດຍອດ. ໄປເວົ້າດີເດີ. ບັນດາທ່ານຜູ້ໂດຍສານທີ່ເຄົາລົບ. 17 ໂມງ 55 ນາທີ 17 ໂມງ 55 ນາທີ ຖືວ່າ ອຸນຫະພູມຂ້າງນອກ 28 ອົງສາເຊລຊຽສ ຫຼື 182 ອົງສາຟາເຣນໄຮ ເພື່ອຄວາມປອດໄພຂອງ ອຸນຫະພູມຈັກອົງສາ? 17 ຕາມໄຟສັນຍານ ຮັກສາບ່ອນນັ່ງຂອງ ອຸນຫະພູມຈັກອົງສາເຂົາເວົ້ານະ? ເປັນທີ່ຮຽບຮ້ອຍ ແລະ ໄຟສັນຍານຮັກສາບ່ອນນັ່ງ 28 ກ່ອນຈະລົງຈາກເຮືອບິນ ກະລຸນາກົດກາຊົມການນັ່ງບໍລິເວນບ່ອນນັ່ງ ແລະ ບ່ອນໄວ້ເຄື່ອງທີ່ຢູ່ຂ້າງເທິງ ເພື່ອຫຼີກລ່ຽງການລົງລຸ່ມສິ່ງຂອງຄ້າງໄວ້ໃນເຮືອບິນດ້ວຍ. ໃນນາມຂອງການບິນລາວ ທ່ານອະນຸລັກ ຄະນະເຈົ້າບິນ ພ້ອມດ້ວຍຄະນະ ຂໍອວຍພອນແດ່ທຸກທ່ານຈົ່ງໂຊກດີ ແລະ ພວກເຮົາຫວັງວ່າຈະໄດ້ບໍລິການທ່ານອີກໃນການເດີນທາງເທື່ອຕໍ່ໄປ. ຂໍຂອບໃຈ. Ladies and gentlemen, welcome to ຮອດສະໜາມບິນວັດໄຕແລ້ວເດີ. ໃຊ້ເວລາປະມານຊົ່ວໂມງໜຶ່ງເນາະ 55 ນາທີ 55 ນາທີ ຫຼື 45 ນີ້ແຫຼະ. ກີ້ນີ້ເຮົາອອກແຕ່ພຸ້ນ 5 ໂມງປາຍ 2 ປາຍ 3. ວ້າວ ແບັດເຕີຣີຍັງ 15%. ສະໜາມບິນສາກົນວັດໄຕ ແອພອດ. ໂອ້ຍ ເຮລິຄອບເຕີເຫັນບໍ່? ມັນກໍແລ່ນວ່າຍົນອັນນັ້ນ. ລຳນັ້ນກຳລັງຈະຂຶ້ນ. ຫາກເຫັນເຮລິຄອບເຕີແລ່ນເອງເວີຍ ເຮລິຄອບເຕີ. ໂອເຄ ວັນນີ້ຮອດແລ້ວເດີ ຮອດສະໜາມບິນວັດໄຕແລ້ວເດີ. ໂອເຄ. ໂທລະສັບກໍຍອດແລ້ວຫວາ? ອໍ ຮອດແລ້ວ ຮອດແລ້ວ. ກຳລັງອອກ ກຳລັງອອກ.